ອັນນີ້ເປັນແຊມບັດ ເປັນແຊມບັດ. ໂຕນີ້ນີ້ໂຕທາພວກຍຸງກັດເດີ. ໂດຍ. ເປັນຕຸ່ມຫຍັງບໍ່ພໍໃດ. ເອົາໂຕນີ້ ບາດນີ້ຢາໝອງຕາຕ້ວຍທອງ ຢາໝອງສີຂາວໂຕນີ້. ໂດຍ. ເອົາ ລາວຢືນກ່ອນເດີ. ຕິດແລ້ວ. ເອົາ ໃສ່ເບິ່ງ ກົດປຸ່ມມັນ ມັນສີແດງ ແຕ່ວ່າແບັດມັນຢາກເບິດແລ້ວ ຕ້ອງສາກເດີ. ເອົ້າ ມັນຍັງເສື້ອຂ້ອຍເປັນຫຍັງ? ເອົາແລ້ວ ໂອ້ ເສື້ອ. ໂອ້ ໂພດແລ້ວຍຸງນີ້ເນາະ. ພວມແຕ່ຄ່ຳມາ ຕອມພຶກໆ ໂພດດີໆນີ້. ໂອ້ ຄັນວ່າໄຂ້ຊ່ວງນີ້ນີ້ຕ້ອງລະມັດລະວັງເດ້ພີ່ນ້ອງເນາະ. ຢ້ານແຕ່ໄຂ້ເລືອດອອກຫັ້ນແຫຼະ. ຄັນວ່າເຈັບໄຂ້ໄດ້ປ່ວຍນີ້ ບໍ່ຢ້ານຫຍັງຫຼາຍພີ່ນ້ອງ ຢ້ານໄຂ້ເລືອດອອກ ເພາະວ່າຍຸງຫຼາຍ. ໃຊ່ ເປັນຈັ່ງໃດເນາະມື້ນີ້ ມາສອງຮອບແລ້ວພີ່ນ້ອງເອີຍ. ຟື້ນແລ້ວບໍ່? ຮະ? ອັນໃດກໍ? ປ້າຍ ນອນຫຍັງເບິດມື້ເບິດເວັນແທ້ນີ້ເນາະ. ປ້າ ພີ່ນ້ອງເອີຍ ນອນຄາບແລງ. ເປັນຈັ່ງໃດເນາະ ຮ່າງກາຍຍັງອ່ອນເພຍຢູ່ບໍ່? ທາງນີ້ກໍຫາກັນມາແຕ່ໄຮ່ແຕ່ສວນເດ້ນີ້ເນາະ. ໂດຍ ໂດຍ ເອົາ ສະບາຍດີເນາະ. ເປັນຈັ່ງໃດພີ່ນ້ອງ? ເອົາ ຫັນມາພີ້ກໍໄດ້ ຫັນມາມຸມພີ້ກໍໄດ້. ນອນເນາະ. ໂດຍ. ໃສອັນທາງອາເຈືອງເດ້ຊະ ໄປໃສຊະ? ໄປຢູ່ບ້ານ. ຫຶ? ໄປຊື້ໄກ່ບໍ່? ຍັງຢູ່ ຍັງ ລາວເຮັດ ຕ້ອງເຮັດຄອກກ່ອນແດ່ເນາະ. ອັນນີ້ໄມ້ກ່ອນ. ຫ້ວຍ ອ້າວ ພີ່ນ້ອງເອີຍ ສະຫຼຸບແລ້ວນີ້ຊິໄດ້ເຫັນເພິ່ນຢູ່ບໍ່ຊະມື້ນີ້ເນາະ? ຍັງບໍ່ທັນໄດ້ພ້ອມເປີດໂຕຢູ່ຄົນຫຼັງນີ້. ໂດຍ. ເວົ້າກັບຄົນຫຼັງນີ້ຍາກແລ້ວຊະບາດນີ້ພີ່ນ້ອງເອີຍ ຊິບໍ່ໄດ້ເຫັນອີກຊ້ຳບໍ່ຈັກອັນນີ້. ລາວຫາກະນອນນີ້ບໍ່ ຫຼືວ່ານອນແຕ່ຫຶງແລ້ວ? ແຕ່ເຮົາເມືອແຕ່ໄຮ່. ເມືອແຕ່ໄຮ່ພຸ້ນ. ໂດຍ. ກໍເລີຍອັນນ່າ ບໍ່ຮູ້ວ່າຊິຕື່ນຈັກໂມງບາດນີ້ບໍ່? ໂດຍ ບໍ່ຮູ້. ເປັນຈັ່ງໃດຊະ ອັນອາການໄຂ້ລາວ ໄຄແລ້ວບໍ່? ໄຄ ເຮົາກໍໄປ. ໄອເດ້? ໂດຍ ຍັງລາວໄອຢູ່ ກິນ ແຕ່ວ່າຍັງໄອຢູ່ເນາະ. ໂດຍ. ນອນຢູ່ໃນເຮືອນບໍ່ ຄືຢູ່ນອກພີ້? ຢູ່ໃນເຮືອນ. ຢູ່ໃນຫ້ອງພຸ້ນບໍ່? ໂດຍ. ນອນຢູ່ໃນຫ້ອງພຸ້ນພີ່ນ້ອງເອີຍເນາະ ບໍ່ເຫັນຊ້ຳບາດ ເຮັດແນວໃດອັນນີ້. ຄັນອຸ້ມລົງມານີ້ໄຫ້ເດ້ນີ້ເນາະ. ໄຫ້ ລາວໄຫ້ແລ້ວ ລາວເປັນໄຂ້. ບໍ່ສະບາຍໄຫ້. ອ້າວ ສະຫຼຸບແລ້ວນີ້ອາການນີ້ຍັງບໍ່ດີປານໃດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົ້າ ລຸງລົດ ເບິ່ງເລີຍ. ອັນນີ້ພີ່ນ້ອງເອີຍ ນີ້ແຫຼະນີ້ ຂ້ອຍຊິເອົານີ້ມາໃຫ້ລາວເຫັນນຳບາດ ກໍເລີຍຄືເກົ່າຊ້ຳບາດນີ້ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງເນາະ ມີແຕ່ວ່າໃຫ້ທາງຜູ້ເປັນແມ່ ຫຼືວ່າທາງຜູ້ເປັນພໍ່ເນາະ ເບິ່ງດູແລເອົາ. ເອົາ ຈັ່ງວ່າກັນພີ່ນ້ອງເອີຍ. ອັນນີ້ໄມ້ຕີແບັດອັນນີ້ເດີ. ໂດຍ. ມັນໃກ້ມາໃກ້ ຕົບມັນໂລດ. ໄມ້ຕົບຍຸງພີ່ນ້ອງເອີຍ. ໂອ້ຍເນາະ ເອົາພີ່ນ້ອງເນາະ ພໍແຕ່ຄຸຍພໍແຕ່ວ່າເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ເຊົ້ານີ້ກໍເຂົ້າມາ ແຕ່ວ່າພົບເຈີທາງອາເຈືອງເນາະ. ໂດຍ. ນ້ອງຮັງໄປເສຍຫຍ້າໄຮ່ ຫຼືວ່າສວນໄຮ່ເຂົ້າເນາະ. ອັນນີ້ກໍຄືຝັ່ງໄທເອີ້ນກັນພີ່ນ້ອງ. ຍັງຫຼາຍຢູ່ບໍ່ເນາະ? ຍັງຫຼາຍຢູ່. ປ້າ ຍັງໄດ້ຊິແລ້ວບາດນີ້? ກໍບໍ່ຮູ້ແຫຼະ. ຮະ? ບໍ່ຮູ້ແຫຼະ ຍັງຫຼາຍຢູ່. ບໍ່? ຈັກຊິແລ້ວຍາມໃດຕິ? ໂດຍ. ອ້າຍເນາະ ຕ້ອງຊ່ອຍກັນລະຊະອັນນີ້ເນາະ. ເນາະ ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ ຄຸຍກັນໄປຊະ. ອັນພະລັກນີ້ຢ້ານບໍ່ຄືລະພີ່ນ້ອງ ຢ້ານມື້ອື່ນພຸ້ນລະຊະເນາະ. ໂດຍ. ມື້ອື່ນເຊົ້າຈັ່ງມາເບິ່ງນຳກັນອີກເນາະ. ຍັງບໍ່ທັນໄດ້ພ້ອມເປີດຕົວພີ່ນ້ອງເອີຍ. ພໍດີມື້ນີ້ກະທາງພີ່ຕ່າຍເນາະ ທາງພີ່ຕ່າຍເພິ່ນກະຊ່ອຍມາຫຼາຍລອບແລ້ວພີ່ນ້ອງ ມື້ນີ້ກະຖືວ່າເປັນອີກລອບໜຶ່ງ ທາງພີ່ເພິ່ນໄດ້ຮັບໄດ້ຊົມກະໄດ້ຝາກເງິນມາໃຫ້ທາງບ່າວຊຽງນີ້ຊື້ ນີ້ແຫຼະພີ່ນ້ອງເອີຍ ກະຕາມຈຸດປະສົງຂອງທາງອັນນ່າພີ່ເພິ່ນ ແຕ່ວ່າບ່າວຊຽງຈະຊື້ມາເກີນແດ່ຈັກໜ້ອຍເນາະ ທາງພີ່ເພິ່ນວ່າໃຫ້ຊື້ອັນນີ້ ເພາະວ່າຍຸງຫຼາຍເດ້ຊ່ວງນີ້ນະ ອັນນີ້ເປັນແຊມບັດ ເປັນແຊມບັດ ໂຕນີ້ນີ້ໂຕທາພວກຍຸງກັດເດີ ໂດຍ ເປັນຕຸ່ມຫຍັງພະລັກນະ ກັດແລ້ວກໍເອົາທາໃຫ້ລາວ ໂດຍ ເຊົາຄັນ ໂຕນີ້ທາປັບນີ້ຫາຍປຸບເລີຍ ໂດຍ ໂອ້ຍ ຍຸງໆ ຕົບແມ່ຕາພາກ ເອົາມາໂລດ ປ່ອຍມັນໄວ້ເຮັດຫຍັງ ນັ້ນແຫຼະ ເອົາທານີ້ເດີ ໂດຍ ເອົາໄວ້ ທາແລ້ວເອົາໄວ້ສູງໆເດີ ດຽວພະລັກ ດຽວລົງປາກເດ້ ໂດຍ ລາວກິນເດີ ນີ້ມີຢູ່ສາມອັນເນາະ ໂດຍ ແຊມບັດພີ່ນ້ອງເອີຍ ແລ້ວກະປວດຫຼັງປວດແອວຢູ່ບໍ່? ປວດຂໍ້ຕົນໂຕເມື່ອຍ ໂດຍ ອັນນີ້ຂອງຜູ້ໃຫຍ່ອັນນີ້ເດີ ໂດຍ ຢາປວດກ້າມເນື້ອພີ່ນ້ອງເອີຍ ແລ້ວກະໂຕນີ້ອັນດຽວກັນ ສອງສູດໂຕນີ້ ໃຊ້ໂຕໃດກໍໄດ້ແບບທາໃຫ້ທາງລະເຈືອງ ແລ້ວລາວປວດກະຕົງກະໂຕເດີ ໂດຍ ທາເລີຍພີ່ນ້ອງເອີຍ ນີ້ ຍັງບໍ່ພໍໃດ ເອົາໂຕນີ້ ບັດນີ້ຢາໝອງຕາຕຸ້ຍທອງ ຢາໝອງສີຂາວໂຕນີ້ ເວລາບິນຫົວບິນຫາງ ເຈົ້າໄປໄຮ່ໄປສວນ ເຈົ້າຖືໄປໂລດເດີ ໂດຍ ເອົາທາໃສ່ ມັນກະຊິເຊົາປວດຫົວປວດຫາງ ທາໝອງເດີ ໂດຍ ອັນນີ້ແນະນຳກ່ອນພີ່ນ້ອງ ຍັງບໍ່ພໍ ຄືວ່າແນວກ່ຽວກັບອັນຫຍັງເກາະ ເພິ່ນຮ້ອງ ແນວກ່ຽວເປັນລົມເປັນວິນເນາະ ໂດຍ ຖືວ່າຈັດມາໃຫ້ເຕັມລະບົບເລີຍ ອັນນີ້ຢາດົມ ໂດຍ ມັນຈະມີສອງຂ້າງ ເຈົ້າເຄີຍໃຊ້ຢູ່ແລ້ວບໍ່? ເວົ້າບໍ່ເຄີຍໃຊ້ ບໍ່ເຄີຍໃຊ້ ເຮົາແບບເຫັນຢູ່ແຕ່ບໍ່ເຄີຍຊື້ ນີ້ມັນຊິມີແບບລົມເດີ ໂດຍ ແບບລົມ ແລ້ວກໍມັນຊິມີນ້ຳນຳ ເອົາໃສ່ມືລູບໃສ່ ແກ້ວິນວຽນ ແຕ່ວ່າໂຕນີ້ມັນຊິພົກພາງ່າຍແດ່ ໂດຍ ເຈົ້າໄປໄຮ່ໄປສວນ ເຈົ້າຖືໄປເລີຍ ໃຫ້ທາງອາເຈືອງຖືໄປນຳເດີ ໂດຍ ເອົານີ້ແຫຼະ ໄວ້ນີ້ແຫຼະ ເອົາ ລ້ຽງໄວ້ນີ້ກ່ອນ ບັດນີ້ ຢາທາດນ້ຳຂາວ ຢາກະຕ່າຍບິນ ໂຕນີ້ນີ້ກ່ຽວກັບປວດທ້ອງ ທ້ອງອືດ ຈຸກສຽບ ແບບເຮົາກິນເຂົ້າຫຼາຍນະ ເຮົາຮູ້ສຶກວ່າສຽບທ້ອງ ເຮົາເມື່ອຍ ເຮົາຫຍັງລະ ກິນໂຕນີ້ໄປກັບປະມານເດີ ໂດຍ ຂະເຍົາຂວດກ່ອນ ກໍກິນເລີຍ ອຶກ ເຊົາ ນີ້ເດີ ໂດຍ ກິນນີ້ຕ້ອງກິນໃຫ້ມີສຽງນຳ ອຶກ ຈັ່ງຊີ້ມັນຈັ່ງເຊົາເດີ ໂດຍ ໃຫ້ທາງພະລັກກິນກໍໄດ້ອັນນີ້ເດີ ໂດຍ ຍັງບໍ່ພໍ ອັນດຽວກັນອີກ ອັນນີ້ກໍຢາແກ້ກະເພາະ ໂດຍ ໂຕນັ້ນກໍເປັນລອງ ໂຕນີ້ກໍອັນຄືກັນ ແຕ່ວ່າມັນຄົນລະສູດເນາະ ໂດຍ ກິນໜໍ່ໄມ້ຫຼາຍນີ້ ຕ້ອງຕິດໄວ້ ອັນນີ້ເມື່ອກ່ອນໜ້ານີ້ ບ່າວຊຽງຊື້ໃຫ້ທາງແມ່ນ້ອງເອິງຢູ່ ໂຕນີ້ນີ້ ໂດຍ ລາວກໍເຊົາຮອດຊຸມື້ນີ້ເລີຍພີ່ນ້ອງເອີຍ ໂຕນີ້ແຫຼະ ກິນຕາມພາແຫຼະ ຂະເຍົາ ຂະເຍົາກໍກິນເດີ ໂດຍ ເອົາ ມີແຕ່ແນວນີ້ໄປເລີຍ ນີ້ກິນ ກິນ ນີ້ທາ ທາ ທາ ດົມ ໂດ ຍ ໃຊ້ດົມໃຊ້ທາ ຖືວ່າຢູ່ນີ້ເບິດເລີຍເນາະ ໂດຍ ບາດນີ້ຂອງທາງຄົນນ້ອຍ ອັນນີ້ແປ້ງເດັກນ້ອຍ ອັນນີ້ເດີ ນີ້ ໂດຍ ຄົນນ້ອຍນີ້ ອາບນ້ຳມາ ຖູໃສ່ກະໂຕໃຫ້ລູກເດີ ໂດຍ ທາງພະລັກນ້ອຍ ນາງເມສານະ ມີຢູ່ສອງກະປຸກເດີ ໂດຍ ນີ້ແຫຼະ ບ່າວຊຽງຊື້ມາໜ້ອຍ ກະນີ້ແຫຼະ ເອົາຊິເກັບໃສ່ຖົງ ໂຕນີ້ບາດນີ້ ໂຕນີ້ຄືບ່າວຊຽງຄືວ່າ ໂອ້ໂຫ ແມ່ນຫຍັງ? ເອົາ ຄ່ອຍໄດ້ ອັນນີ້ ອັນນ່າ ດຽວເບິ່ງກ່ອນພີ່ນ້ອງເອີຍ ຊິທົດສອບເບິ່ງ ຄືວ່າບິນຕອມຢູ່ແຖວນີ້ເນາະ ໂດຍ ນີ້ ອັນນີ້ເຈົ້າກໍເຄີຍໃຊ້ຢູ່ອັນນີ້ເນາະ ໂດຍ ຄັນເຄີຍໃຊ້ນະບໍ່ຍາກດອກ ມີແຕ່ວ່າຂຶ້ນໄປກະສາກແວັດໄວ້ສູງໆເດີ ໂດຍ ດຽວທາງພະລັກຊິໄປລົງກົດປຸ່ມ ສາກເອົາໄວ້ສູງໆ ໄປກົດປຸ່ມໂຕນີ້ ເອົາມືຈິ້ມໃສ່ລະ ຫ້ວຍ ຊັອດໂລດໄດ໋ ໂດຍ ຕ່ຳໂລດໄດ໋. ນີ້ແຫຼະ ມີໄຟສາຍນຳ ຍຽງ ສາຍຍຽງນຳພີ່ນ້ອງເອີຍ ສາກແວັດໃຫ້ມັນເຕັມ. ອັນນີ້ທາງພີ່ເພິ່ນຝາກມາ ຄືເວລາເຮົານັ່ງແບບຊີ້ແຫຼະ ຍຸງມັນຫຼາຍເນາະ ໂດຍ ໃສ່ເບິ່ງ ຊິທົດສອບເບິ່ງກ່ອນ ມີຢູ່ບໍ່? ໃສ່ ນີ້ໆໆ ເນາະ ເບິ່ງ ໃສ ຄືບໍ່ຕິດ? ເອົາ ລາວຢືນກ່ອນເດ້. ຕິດແລ້ວ. ເອົາ ໃສ່ເບິ່ງ ກົດປຸ່ມມັນ ມັນສີແດງ ແຕ່ວ່າແບັດມັນຢາກເບິດແລ້ວ ຕ້ອງສາກເດີ. ຍຸງ ຕອມຫຼັງອ້າຍຢູ່ກິນ ຂອງປອມມາຈັກດອກ ນີ້ ໄດ້ຍິນສຽງມັນກໍໄປແລ້ວນີ້. ໄຟມັນນະຍັງອ່ອນຢູ່ເນາະ. ໂດຍ ເພິ່ນເອົາໄປສາກແບັດນີ້ເດີ. ໂດຍ ອັນນີ້ກໍ 100 ກວ່າບາດ ອັນນີ້ພີ່ນ້ອງ ຖ້າເປັນເງິນໄທເຮົາກໍພຽງຊື້ຢູ່ 90 ພັນກີບ. ໂດຍ ຕົວນີ້ນີ້ 100 ນ້ອຍໆເນາະ 100 ປະມານ 150 ບາດນີ້ແຫຼະ. ໂອ້ ເຫັນຊ້ຳເນາະ. ເອົາ ໄລ່ຢູ່ດອກເນາະ ເອົາລັອກໄວ້ກ່ອນເດີ. ໂດຍ ໂອເຄ ເອົາ ດຽວໃສ່ຖົງໄວ້ໃຫ້ ດຽວຈັ່ງອັນນ່າ ອັນນີ້ເອົາ. ເອີຍ ກ່ອນນີ້ກໍເຄີຍໃຊ້ຢູ່ ແຕ່ວ່າຊ່ວງນີ້ໄດ້ໃຊ້ຢາກັນຍຸງເອົາ ກັບຕົວທາເອົາ. ຢ້ານໄດ້ພຽງເຄີຍໃຊ້ກັນ. ເອົາ ອັນນີ້ໃສ່ຖົງໄວ້ກ່ອນຕົວນີ້. ຢາລົມ ຢາມອງ ແຊມບັດ ແປ້ງເດີ. ໂດຍ ນີ້ ອັນນີ້ຢາແກ້ກະເພາະ ຢາມອງ ຢາທານີ້ ລົມເບິ່ງບໍ່ເຊື່ອ. ໂດຍ ລູບແລ້ວກໍໃສ່ນີ້ ຫອມ ຫອມບໍ່? ຫອມ. ບໍ່ ກິນແຮງແທ້ເນາະ. ໂດຍ ຫອມແຮງເນາະຕົວນີ້ ມັນຈະບໍ່ຄືອັນໃນ ຕົວນີ້ກໍຊິອີກໜ້ອຍໜຶ່ງ. ໂອ້ ຕົວນີ້ເພິ່ນຕິດໄວ້ຄັກເນາະ. ເອົ້າ ບໍ່ເປັນຫຍັງ ຈະໃຫ້ເພິ່ນແກະອີກ. ເດ້ແລ້ວພີ່ນ້ອງເອີຍ ພໍໄດ້ ຖືວ່າເຄື່ອງອັນນີ້ນີ້ຄົບເບິດເລີຍບາດນີ້ເນາະ. ເວລາຍຸງກັດຍຸງຫຍັງກະເອົາໃສ່ໃຫ້ລູກເດີ. ໂດຍ ເອົາ ມັນຍັງເສື້ອຂ້ອຍເປັນຫຍັງ? ເອົາແລ້ວ ໂອ້ ເສື້ອຕິດກະຫຼຸມແລ້ວ ບາດເຮັດແນວໃດນີ້? ໂອ້ຍ ເຊັດແຕ່ລະຫັງເບິ່ງ ລັອກກັບກັນໄວ້ລະບາດ. ກໍຢາກຢືນນະ ອັນນີ້ກໍເນາະ. ໂດຍ ຢາກຢືນ. ຝົນກຳລັງເລີ່ມຮື້ນີ້ ຈັກໜ້ອຍນີ້ກໍ ໂອ້ ແລ່ນແລ້ວນີ້. ເອົາ ຊະເນາະ ຫັ້ນລະ ກໍວ່າຍິນທາງອາເຈືອງ ຄືວ່າລາວຊິຊວນເຈົ້າໄປຊື້ໄກ່ຢູ່ທາງບ້ານນ້ອງປູນາພຸ້ນ ວ່າປະມານ. ໂດຍ ແຕ່ວ່າຕ້ອງແປງເຮັດຄອກກ່ອນນະ ຈັ່ງໄປຊື້ເນາະ. ໂດຍ ຕ້ອງເຮັດຄອກກ່ອນ. ໄປຊື້ ຕ້ອງໄປຊື້ ຕ້ອງເຮັດຄອກໄປກ່ອນເນາະ ຕ້ອງດູແລຄອກ ແລ້ວກໍຈັ່ງ ອັນນີ້ແຫຼະພີ່ນ້ອງເອີຍ. ມີໄກ່ ມີຄອບ ຕ້ອງຄອບໄວ້ກ່ອນ. ໂອ້ຍເນາະ ຄັນຂຶ້ນໄປປຸກມານີ້ໄຫ້ໂລດເດ້ນີ້ເນາະ. ໂດຍ ໄຫ້ ພະລັກນີ້ ເພາະວ່າຄືຕອນນີ້ນັ້ນ ລາວເປັນໄຂ້ ແລ້ວກະກ່ຽວກັບເປັນຫວັດໄປຊີ້ນັ້ນ ຄືພີ່ນ້ອງເພິ່ນເປັນຫ່ວງ ກໍຢ້ານລາວເປັນໄຂ້ເລືອດຍຸງ ໂດຍ ໄຂ້ເລືອດອອກຫັ້ນນະ. ຍຸງຫຼາຍ ເພາະວ່າຍຸງນີ້ຫຼາຍແຮງນີ້ຫຼໍເລີຍພີ່ນ້ອງ ຄືເຮົາເຫັນນຳກັນມື້ນັ້ນແຫຼະ. ອັນນີ້ນັ່ງຈັ່ງຊີ້ນີ້ ອໍ ຕອມປຶກໆ ເບິ່ງໆ ນີ້ ມີແຕ່ຍຸງເຫັນບໍ່ນີ້? ຫຼາຍ ໂຕບັກໃຫຍ່ໜຶ່ງ ໄປເລີຍ. ນີ້ແຫຼະ ທາງພີ່ເພິ່ນກໍໄດ້ໃຫ້ຜູ້ຊຽງນີ້ຊື້ໂຕນີ້ມາເນາະ. ຕົບຫັ້ນລະກັບໂຕຍຸງກັດຍຸງຫຍັງທານັ້ນເດີ. ໂດຍ ໂຕເຊັມບັດ ໂຕຜ້າຂຽວໆຫັ້ນແຫຼະ. ໃຊ້ແລ້ວກໍເອົາໄວ້ສູງໆເດີ ພວກນີ້ເດີ. ໂດຍ ດຽວລາງເທື່ອພະລັກລາວຊິຈັບເອົາມາຫຼິ້ນ ລາງເທື່ອເອົາໃສ່ປາກໃສ່ຫຍັງເນາະ. ໂດຍ ເອົາໄວ້ເຊັນເທິງເຮືອນກໍໄດ້ ຄັນບໍ່ມີຕູ້ຫຍັງວາງໃສ່ກໍ. ໂດຍ ເນາະ ເອົາ ຫັ້ນແຫຼະ ກໍເອົານຳໄວ້ໃຊ້ເດີ. ໂດຍ ກໍກິນຫຼາຍເຕີບຢູ່ດອກ ມັນເຫິງເຕີບຢູ່ດອກພີ່ນ້ອງ. ອັນຂວດໃຫຍ່ນະ ຂອງທາງຜູ້ໃຫຍ່ ເຈັບຫຼັງເຈັບແອວ ທານວດເລີຍ. ໃຫ້ທາງອາເຈືອງທາກໍໄດ້ເນາະ ຫຼືວ່າທາງເຈົ້າທາກໍໄດ້. ຕົກກາງຄ່ຳກາງຄືນມານີ້ກໍ ໂອ້ຍ ລາງເທື່ອອາເຈືອງບອກ ປວດຫຼັງປວດແອວເດ້. ໃຫ້ລາວເຮັດ ເຈົ້າກໍເອົານວດດັງໃຫ້ ທາໃຫ້ລາວເນາະ ຫຼືວ່າເຈົ້າເຈັບບ່າເຈັບແອວ ກໍເຈົ້າມາເຮັດວຽກ ລາວກໍໃຫ້ຜົວທາໃຫ້ກໍໄດ້ເນາະ. ໂດຍ. ມັນກະ ໂອ້ ເຊົາໄດ້ນີ້ນະ ເຊົາຫາຍໄດ້ນີ້ພີ່ນ້ອງເອີຍ ເນາະ. ເອົາ ນັ່ງລົມໄປລົມມາ ບັດຊິຄ່ຳຊິມືດແລ້ວ ແປັບດຽວພີ່ນ້ອງເອີຍເນາະ ທັນເວລານີ້ ກໍຊິໄດ້ໄປຢ້ຽມຢາມທາງພຸ້ນອີກຢູ່ໄດ໋ພີ່ນ້ອງ ທາງເຮືອນນ້ອງລຽງ ເພາະວ່າມື້ອື່ນນີ້ກໍຄືວ່າຊິຂຶ້ນເຮືອນຂຶ້ນຊານ ນີ້ຈົບຈາກນີ້ກໍຈັ່ງຊິເຂົ້າໄປພຸ້ນຢູ່ພີ່ນ້ອງເນາະ. ມືດກໍຢ່າ ພີ່ນ້ອງເຮັດແນວໃດເນາະ ວຽນເບິ່ງນຳກັນນັ້ນແຫຼະ. ໜຶ້ງແລ້ວບໍ່ເຂົ້າເນາະ? ຍັງບໍ່ຮູ້ລາວແຫຼະ ລາວຢູ່ເຮືອນ. ເອົ້າ ອັນນີ້ເນາະ ຮຽບຮ້ອຍຊະ ບໍ່ໄດ້ກິນເຂົ້າຊ້ຳບໍ່ຈັກ. ໂດຍ. ບໍ່ຄ່ອຍໄຫ້ບໍ່ ນ້ອງເມສາດຽວນີ້ນີ້? ລາວໄຫ້ຢູ່ກັບພໍ່ ຢູ່ກັບພໍ່ມື້ນີ້ ຢູ່ກັບເຮົາບໍ່ໄດ້ໄຫ້. ບາງເທື່ອບາງທີນີ້ເດັກນ້ອຍມັນກໍຕິດມືເນາະ. ໂດຍ. ເວລາອຸ້ມບາຍຈັ່ງຊີ້ແຫຼະພີ່ນ້ອງ ມັນກໍມີສ່ວນຢູ່ໃດເນາະ. ໂດຍ. ມີສ່ວນຢູ່ພີ່ນ້ອງ. ເອົາລະ ມີແຕ່ວ່າມື້ອື່ນຊະເນາະ. ເຂົ້າມາກໍຕັ້ງເທື່ອລາວນັ້ນກໍຈັ່ງເຫັນລາວຫຼິ້ນພີ່ນ້ອງເອີຍ ບໍ່ໄດ້ເຫັນເລີຍພີ່ນ້ອງ. ແຕ່ບໍ່ຊຽງເຂົ້າມານີ້ກໍເບິດມື້ ມື້ນີ້ກໍຍັງບໍ່ໄດ້ເຫັນເລີຍ ເພາະວ່າລາວນອນຢູ່ພຸ້ນ ກໍເລີຍບໍ່ຢາກປຸກແດ່. ບໍ່ເຫັນກໍຄືບໍ່ເຫັນນຳກັນພີ່ນ້ອງເນາະ. ກະດ້ວຍຄວາມເປັນຫ່ວງເປັນໃຍເນາະ. ໂດຍ. ທາງຜູ້ໃຫຍ່ ທາງປ້າລຸງເພິ່ນນີ້ແຫຼະ ມາໃຫ້ທາງປ້າລັກເດີ. ໂດຍ. ເຮັດຈັ່ງໃດກະນັ້ນແຫຼະ ເພິ່ນຮັກເພິ່ນແພງເຮົາປານນີ້ ເຮົາກະຊ່ອຍຫຍັງບໍ່ໄດ້ ກະມີແຕ່ວ່າຫັ້ນແຫຼະເນາະ ຝາກຂອບມົກຂອບໃຈທາງພີ່ເພິ່ນບາດນີ້ເດີ. ໂດຍ. ເອົາມາພີ້ກ່ອນກໍໄດ້ ຄົນນ້ອຍນະ ມາ. ໂອເຄ ເອົາ ທາງພີ່ຕ່າຍເດີ. ໂດຍ ຂອບຄຸນ ເອົາ ຂອບຄຸນພີ່ຕ່າຍຫຼາຍໆເດີ ທີ່ຊື້ເປັນຫ່ວງລູກເຮົາ ຄືວ່າ ຂອບໃຈທາງພີ່ຕ່າຍຫຼາຍໆເດີ. ຂໍໃຫ້ພີ່ຕ່າຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ປາດຖະໜາສິ່ງໃດ ຂໍໃຫ້ເອື້ອຍໄດ້ສິ່ງນັ້ນເດີ. ຂໍໃຫ້ເອື້ອຍສຸຂະພາບຮ່າງກາຍແຂງແຮງ ຂໍໃຫ້ເທວະດາຮັກແພງເດີ. ສາທຸ. ແລ້ວກໍຂອບຄຸນທາງອ້າຍນຳ ເປັນສະພານບຸນໃຫ້ ຖືວ່າຂອບໃຈຫຼາຍໆເດີ. ແລ້ວກໍຂອບຄຸນ FC ເບິດຄູ່ທຸກຄົນ ໃຫ້ໄປໃສມາໃສໃຫ້ສຳລອດປອດໄພເດີ. ສາທຸ. ໂອ້ ບໍ່ຮ້າຍເນາະ. ໂດຍ. ໂອ້ ຄັ້ງແລກເດ້ນີ້ທີ່ໄດ້ອຸ້ມນີ້ພີ່ນ້ອງເອີຍ. ນະ ມັກໄດ້ແບບຊີ້ນະເນາະ ເດັກນ້ອຍນີ້. ໂດຍ ມັກ. ສ່ວນຫຼາຍນີ້ເດັກນ້ອຍນີ້ຊິປະມານນີ້ ຄືຜູ້ຊຽງເຄີຍອຸ້ມ ທັງລູກກໍຄືກັນພີ່ນ້ອງ ທັງອີເບວກັບພີ່ເປວກະ ຕອນຍັງນ້ອຍກໍຕ້ອງອຸ້ມທ່ານີ້. ຊະເນາະ ມີແຕ່ວ່າລະມັນຈະຄ່ຳມືດແລ້ວ ພາລູກຂຶ້ນໄປຢູ່ເທິງເຮືອນເນາະ ແລ້ວກໍເປີດຟືນເປີດໄຟເດີ. ໄປນຳແມ່ກ່ອນບາດນີ້. ເອີຍ ຕຶບໆໆ ເອົາ ໂອເຄ ພີ່ນ້ອງເອີຍເນາະ. ນັ້ນແຫຼະ ກະວ່າກັນບາດນີ້ ມື້ອື່ນພຸ້ນລະ ຈັ່ງຊິມາຢ້ຽມຢາມ. ໂອ້ຍ ປ້າ ຍຸງຫຼາຍແທ້ເນາະ. ຫຼາຍຍຸງ. ເອົາ ໂອເຄຊະເດີນ້ອງເດີ ມື້ອື່ນອ້າຍຊິມາຫາລາວໃໝ່ເດີ. ໂດຍ ສະບາຍດີ. ໂດຍ ໂອເຄ ໄປເນາະ. ໄປ ນັ້ນແຫຼະ ນ້ອງຊຽງກໍຊິໄປວຽກຕໍ່ອີກກ່ອນ. ເອົາ ເອົາຂຶ້ນໄວ້ເດີ. ໄປເນາະ ເອົາລະພີ່ນ້ອງ ຍຸງຫຼາຍ. ປຶກໆໆຢູ່. ຂຶ້ນໄປທາສຳບັດໃຕ້ແລ້ວແຫຼະ ຟືນໄຟເນາະ. ເສຍອັນຫຍ້າເຂົ້າໄຮ່ກໍຍັງບັກຫຼາຍໆເນາະ ຍັງບໍ່ແລ້ວຢູ່. ປາດໂທ້ ຖືວ່າເຕີບຢູ່ຊະ. ລະເນາະ ກະເລື່ອງນ້ຳເລື່ອງໃນນີ້ກະຄືເກົ່າເນາະ ພີ່ນ້ອງເນາະ. ທາງຍ່າລາວກໍຍັງມາຕັກເອົານ້ຳຢູ່ນີ້ໃຊ້ຄືເກົ່າ ແຕ່ລະມື້ນີ້ກໍຫຼາຍລອບ ພີ່ນ້ອງເນາະ. ແຕ່ວ່າອັນນີ້ເຮົາກໍບໍ່ຂໍອັນນີ້ຊະ ພີ່ນ້ອງເນາະ. ມັນກະດ້ວຍຄວາມນ້ຳຈິດນ້ຳໃຈເນາະ ເບິ່ງແຍງກັນ. ແຕ່ວ່າກະ ໂອ້ຍ ພີ່ນ້ອງເອີຍ ຈັກຊິເວົ້າແນວທາງແນວໃດ ທາງບໍ່ຊຽງກະ ມີແຕ່ວ່າໃຫ້ເປັນຜູ້ກະຕັນຍູຫັ້ນແຫຼະເນາະ ເຮັດແນວໃດຜູ້ຢູ່ເຮືອນຢູ່ຊານກໍໃຫ້ເບິ່ງໃຫ້ແຍງນຳກັນເນາະ. ໃຫ້ແລ້ວບາດນີ້. ເປັນຈັ່ງໃດ? ປະຕູລາວນີ້ກໍນີ້ແຫຼະພີ່ນ້ອງ ພໍໄດ້ຢູ່. ໂອເຄ ເອົາ ຫຼຸດຊັບ. ຄືເກົ່າຄືເດີມ ບັດນີ້ພີ່ນ້ອງເນາະ ຕັດພາບມາກະຊິໄດ້ລ່ຳລາແລ້ວບັດນີ້ພີ່ນ້ອງເນາະ ມື້ອື່ນຈັ່ງມາຢ້ຽມມາຢາມຖາມຂ່າວໃໝ່ພີ່ນ້ອງເນາະ. ພະຫຼັກນ້ອຍນອນແລ້ວພີ່ນ້ອງ ກໍຄືສຸຂະພາບຮ່າງກາຍເມື່ອຍອ່ອນເພຍຫັ້ນແຫຼະພີ່ນ້ອງເອີຍເນາະ ຍັງກິນເຂົ້າຍັງບໍ່ທັນແຊບດອກພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເຮົາກະມີທາງພີ່ຕ່າຍເນາະ ໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ຈັດແຈງຊື້ ຄັນຊິເວົ້າກໍກ່ຽວກັບແນວລົມແນວທາແນວນວດຫັ້ນແຫຼະພີ່ນ້ອງເນາະ ກ່ຽວກັບປະເພດພວກຢາດົມ ຖືວ່າຈັດແຈງຊື້ມາໃຫ້ຕາມທີ່ລາຍລະອຽດທາງພີ່ເພິ່ນບອກມາເນາະພີ່ນ້ອງເນາະ. ເອົາເນາະ ມີແຕ່ວ່າກະຂອບມົກຂອບໃຈ ຂອບບຸນຂອບຄຸນທາງພີ່ນຳຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ພ້ອມຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບຊີບໃດໆ ກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າເດີເນາະ. ໂດຍ ມີແຕ່ວ່າກະສຸກທາງກາຍ ແລະກະສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີເນາະ. ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ ມື້ອື່ນຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.